ລາຍການພາກຂ່າວພາຍໃນແຂວງ. ທີ່ນີ້ວິທະຍຸແຂວງຜົ້ງສາລີ. ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ປະທານຄະນະກຳມະການປົກຄອງແຂວງຜົ້ງສາລີຕ້ອນຮັບການເຂົ້າຢ້ຽມຄຳນັບຂອງທູດຍີ່ປຸ່ນປະຈຳລາວ. ໃນຕອນເຊົ້າຂອງວັນທີ 4 ມີນາ 2026 ນີ້ ທີ່ຫ້ອງຮັບແຂກຂອງແຂວງ ສຳນັກງານປົກຄອງແຂວງຜົ້ງສາລີ, ທ່ານ ສັນຕິ ແກ້ວຍາສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ ພ້ອມຄະນະ ໄດ້ຕ້ອນຮັບທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງຍີ່ປຸ່ນປະຈຳ ສປປ ລາວ ພ້ອມຄະນະ. ໂອກາດນີ້ ທ່ານ ສັນຕິ ແກ້ວຍາສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ ໄດ້ກ່າວຕ້ອນຮັບ ແລະ ລາຍງານຫຍໍ້ສະພາບການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ, ໂດຍສະເພາະແມ່ນສະພາບພູມສັນຖານທ່າແຮງ ແລະ ສິ່ງທ້າທາຍໃນການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ ໃຫ້ທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງຍີ່ປຸ່ນປະຈຳ ສປປ ລາວ ພ້ອມຄະນະຮັບຊາບ. ຈາກນັ້ນ ທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງຍີ່ປຸ່ນປະຈຳ ສປປ ລາວ ໄດ້ແຈ້ງສະພາບລວມການຈັດຕັ້ງປະຕິບັດວຽກງານທີ່ກ່ຽວພັນກັບແຂວງຜົ້ງສາລີ ແລະ ແຈ້ງຈຸດປະສົງໃນການມາເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີ ໃຫ້ທ່ານປະທານຄະນະກຳມະການປົກຄອງແຂວງຜົ້ງສາລີ ພ້ອມຄະນະຮັບຊາບ ເປັນຕົ້ນແມ່ນ ການເຂົ້າຮ່ວມພິທີເຊັນສັນຍາໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນພື້ນຖານ GGP ລະຫວ່າງຄະນະຜູ້ແທນສະຖານທູດຍີ່ປຸ່ນປະຈຳ ສປປ ລາວ ກັບພະແນກສາທາລະນະສຸກແຂວງ, ໄປຢ້ຽມຊົມສວນຊາ 400 ປີ ຢູ່ເມືອງຜົ້ງສາລີ, ເຂົ້າຮ່ວມພິທີມອບຮັບໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນພື້ນຖານ GGP ທີ່ກຸ່ມບ້ານເພຍສຸ ເມືອງບຸນໃຕ້. ປະກາດສ້າງຕັ້ງກອງຮ້ອຍທະຫານຮາບລະຫັດ 16 ທີ່ຂຶ້ນກັບກອງບັນຊາການທະຫານແຂວງຜົ້ງສາລີ. ໃນວັນທີ 3 ມີນາ 2026 ນີ້ ໄດ້ຈັດພິທີປະກາດສ້າງຕັ້ງກອງຮ້ອຍທະຫານຮາບ 16 ທີ່ຂຶ້ນກັບກອງບັນຊາການທະຫານແຂວງຜົ້ງສາລີ ໂດຍການເປັນປະທານຂອງສະຫາຍ ສັນຕິ ແກ້ວຍາສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ, ສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງ, ມີບັນດາສະຫາຍກຳມະການພັກແຂວງ, ຮອງຫົວໜ້າກອງບັນຊາການ ປກສ ແຂວງ, ຫ້ອງການຄະນະກຳມະການ ປກສ ປກຊ ແຂວງ, ຄະນະພັກບັນຊາກອງບັນຊາການທະຫານແຂວງ, ແຂກເຊີນ, ພະນັກງານ, ນາຍ ແລະ ພົນທະຫານ ແລະ ຜູ້ຖືກແຕ່ງຕັ້ງໜ້າທີ່ໃໝ່ເຂົ້າຮ່ວມ. ສະຫາຍ ພັນໂທ ຄຳແພງ ອຸ່ນສະຫວັນ ຄະນະພັກກອງບັນຊາການທະຫານແຂວງ, ຫົວໜ້າຫ້ອງເສນາທິການ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ສະບັບເລກທີ 4491/ກສນ ລົງວັນທີ 5 ທັນວາ 2025 ວ່າດ້ວຍການສ້າງຕັ້ງກອງຮ້ອຍທະຫານຮາບລະຫັດ 16 ທີ່ຂຶ້ນກັບກອງບັນຊາການທະຫານແຂວງຜົ້ງສາລີ. ພ້ອມນີ້ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ວ່າດ້ວຍການແຕ່ງຕັ້ງໜ້າທີ່ ແລະ ອົງປະກອບການຈັດຕັ້ງຂອງກອງຮ້ອຍ. ໃນນີ້ແຕ່ງຕັ້ງພັນຕີ ສີທອງ ທະລາຍຄຳ ເປັນຫົວໜ້າການທະຫານ, ພັນຕີ ຄຳຫຼອດ ທຳມະວົງ ເປັນຫົວໜ້າການເມືອງ, ພັນຕີ ສົມພັນ ລໍລີ ເປັນຮອງການທະຫານ, ພັນຕີ ສົມຈິດ ແກ່ນມາລາ ເປັນຮອງການເມືອງ, ພັນຕີ ຈັນເພັງ ດົນນະພາບ ເປັນຮອງກອງຮ້ອຍ ຮັບຜິດຊອບວຽກງານພະລາທິການເຕັກນິກ ແລະ ແຕ່ງຕັ້ງໜ້າທີ່ຂັ້ນໝວດ, ຂັ້ນໝູ່ ແລະ ວິຊາສະເພາະອີກຈຳນວນໜຶ່ງ. ຈາກນັ້ນ ສະຫາຍ ພັນໂທ ພອນ ສານສຸກ ຄະນະພັກກອງບັນຊາການທະຫານແຂວງ, ຫົວໜ້າພະແນກຈັດຕັ້ງພັກ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກກອງບັນຊາການທະຫານແຂວງ ວ່າດ້ວຍການສ້າງຕັ້ງໜ່ວຍພັກກອງຮ້ອຍທະຫານຮາບ 16 ທີ່ຂຶ້ນກັບອົງຄະນະພັກກອງບັນຊາການທະຫານແຂວງ ແລະ ມະຕິວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ຄະນະໜ່ວຍພັກ. ໃນນີ້ບົ່ງຕົວແຕ່ງຕັ້ງສະຫາຍ ພັນຕີ ສີທອງ ທະລາຍຄຳ ເປັນເລຂາໜ່ວຍພັກຊີ້ນຳລວມ, ສະຫາຍ ພັນຕີ ຄຳຫຼອດ ທຳມະວົງ ເປັນຮອງເລຂາ ຮັບຜິດຊອບວຽກງານກວດກາ, ວຽກງານພັກ, ວຽກງານການເມືອງ ແລະ ນະໂຍບາຍ, ສະຫາຍ ພັນຕີ ສົມຈິດ ແກ່ນມາລາ ເປັນຄະນະໜ່ວຍພັກ ຮັບຜິດຊອບວຽກງານປ້ອງກັນພັກ, ອົງການຈັດຕັ້ງມະຫາຊົນ ແລະ ຄັງເງິນໜ່ວຍພັກ. ໃນພິທີດັ່ງກ່າວ, ສະຫາຍ ສັນຕິ ແກ້ວຍາສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄດ້ໂອ້ລົມຕໍ່ພິທີ ແລະ ຮຽກຮ້ອງໃຫ້ຄະນະພັກ, ຄະນະກອງຮ້ອຍ ສືບຕໍ່ປະຕິບັດໜ້າທີ່ທີ່ໄດ້ຮັບມອບໝາຍ, ເຕົ້າໂຮມຄວາມສາມັກຄີ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນ, ມີລະບຽບວິໄນເຂັ້ມງວດ, ປັບປຸງກໍ່ສ້າງກຳລັງໃຫ້ມີຄວາມເຂັ້ມແຂງ, ຝຶກຝົນຫຼໍ່ຫຼອມກຳລັງແຮງກາຍໃຫ້ພະນັກງານນັກຮົບ, ສ້າງພະລາທິການກັບທີ່ດ້ວຍການປູກ, ການລ້ຽງຕາມເງື່ອນໄຂຄວາມສາມາດຕົວຈິງ, ສ້າງກົມກອງໃຫ້ເປັນກົມກອງສີຂຽວ, ເປັນກົມກອງແບບຢ່າງໃນອະນາຄົດ, ພົວພັນກັບອຳນາດການປົກຄອງທ້ອງຖິ່ນ, ບ້ານທີ່ໃກ້ຄຽງ ແລະ ພໍ່ແມ່ປະຊາຊົນບັນດາເຜົ່າ, ເຮັດໃຫ້ຂອບເຂດຮັບຜິດຊອບມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍຢ່າງໜັກແໜ້ນ. ສະຫະພັນແມ່ຍິງແຂວງຜົ້ງສາລີ ແລະ ສະມາຄົມພັດທະນາບົດບາດຍິງຊາຍ ຮ່ວມມືກັນຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ແລະ ສົ່ງເສີມການເຂົ້າເຖິງຂະບວນຍຸຕິທຳ. ໃນວັນທີ 3 ມີນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດພິທີເຊັນບົດບັນທຶກການຮ່ວມມືລະຫວ່າງ ສະຫະພັນແມ່ຍິງແຂວງຜົ້ງສາລີ ແລະ ສະມາຄົມພັດທະນາບົດບາດຍິງຊາຍ ໂຄງການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ແລະ ສົ່ງເສີມການເຂົ້າເຖິງຂະບວນຍຸຕິທຳ ໂດຍການເຂົ້າຮ່ວມເປັນສັກຂີພິຍານຂອງທ່ານ ອຸຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີທ່ານນາງ ຄຳມາລາ ສຸວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜົ້ງສາລີ, ມີທ່ານນາງ ມະນີວັນ ສຸຍຍະວົງ ອຳນວຍການສະມາຄົມພັດທະນາບົດບາດຍິງຊາຍ, ມີຄະນະປະທານແມ່ຍິງແຂວງ, ພະແນກການ, ອົງການກ່ຽວຂ້ອງ, ພ້ອມດ້ວຍຄະນະກຳມະການປົກຄອງເມືອງ, ປະທານແມ່ຍິງ ແລະ ວິຊາການຈາກສະມາຄົມ ແລະ ແມ່ຍິງແຂວງເຂົ້າຮ່ວມ. ໂຄງການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ແລະ ສົ່ງເສີມການເຂົ້າເຖິງຂະບວນຍຸຕິທຳ ໄດ້ເລີ່ມຈັດຕັ້ງປະຕິບັດໃນປີ 2023 ເຖິງປີ 2025 ເພື່ອເປັນການປະກອບສ່ວນເຂົ້າໃນການລົບລ້າງທຸກຮູບແບບການຈຳແນກ ແລະ ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ. ເປົ້າໝາຍການພັດທະນາແບບຍືນຍົງທີ 5 ສົນທິສັນຍາສາກົນວ່າດ້ວຍການລົບລ້າງຄວາມທຸກຍາກ ທຸກຮູບແບບການຈຳແນກຕໍ່ແມ່ຍິງ ແລະ ບັນດາແຜນພັດທະນາແຫ່ງຊາດຕ່າງໆ ເພື່ອລົບລ້າງຄວາມຮຸນແຮງ ແລະ ສົ່ງເສີມຄວາມສະເໝີພາບຍິງຊາຍ. ສຳລັບພື້ນທີ່ໂຄງການດັ່ງກ່າວຢູ່ແຂວງຜົ້ງສາລີ ແມ່ນຢູ່ເມືອງຍອດອູ ມີແປດບ້ານ, ບ້ານວູເປົາເໜືອ, ບ້ານເປີລາວູ, ບ້ານຫ້ວຍຍຸ້ມ, ບ້ານກຸງຈີ້, ບ້ານຕຸງກວາລິນໃຫຍ່, ບ້ານພູເໜືອຊານ, ບ້ານນາຫຼວງ, ບ້ານດົງທາງ ແລະ ສີ່ໂຮງຮຽນ ມສ ອູເໜືອ, ມ.ຕົ້ນນາຫຼວງ, ມ.ຕົ້ນບ້ານຕ້າງ, ມ.ຕົ້ນແຊວຈ້າຍ. ເມືອງບຸນໃຕ້ມີແປດບ້ານ, ບ້ານຈາແມ້, ບ້ານຫາດເສັດ, ບ້ານອາຢາ, ບ້ານໝູຈີນ້ຳປອກ, ບ້ານອີເປີຈິງ, ບ້ານອາໂຈນ້ຳປອກ, ບ້ານເທົາດວງ, ບ້ານຈາຄຳແດງ ແລະ ສີ່ໂຮງຮຽນ ມສ ສຳພັນໄຊ, ມ.ຕົ້ນເພຍສຸ, ມ.ຕົ້ນພູຜາເຜິ້ງ, ມສ ບຸນໃຕ້. ໃນພິທີຂຶ້ນເຊັນບົດບັນທຶກໂດຍແມ່ນທ່ານນາງ ຄຳມາລາ ສຸວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜົ້ງສາລີ ແລະ ທ່ານນາງ ມະນີວັນ ສຸຍຍະວົງ ອຳນວຍການສະມາຄົມພັດທະນາບົດບາດຍິງຊາຍ. ພິທີປະກາດ ແລະ ມອບຮັບໃບຢັ້ງຢືນຄອບຄົວ ແລະ ບ້ານແບບຢ່າງປະຕິບັດກົດໝາຍ. ໃນຕອນເຊົ້າຂອງວັນທີ 2 ມີນາ 2026 ຜ່ານມານີ້, ທາງຫ້ອງການຍຸຕິທຳເມືອງໃໝ່ໄດ້ລົງຈັດຕັ້ງປະຕິບັດພິທີປະກາດ ແລະ ມອບຮັບໃບຢັ້ງຢືນຄອບຄົວ ແລະ ບ້ານແບບຢ່າງປະຕິບັດກົດໝາຍປະຈຳປີ 2025 ຢູ່ທີ່ບ້ານແສນອິນ, ກຸ່ມບ້ານກຸງລຸກ ເມືອງໃໝ່ ແຂວງຜົ້ງສາລີ ໂດຍເປັນກຽດເຂົ້າຮ່ວມຂອງທ່ານ ທອງຄຸນ ໄຊຍະວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດປົກປ້ອງກົດໝາຍຂັ້ນເມືອງ, ຕາງໜ້າຫ້ອງການຍຸຕິທຳເມືອງ ມີທ່ານ ວິລະພັດ ຈິດມາດາແກ້ວ ຮອງຫົວໜ້າຫ້ອງການຍຸຕິທຳເມືອງ, ມີທ່ານ ຄຳໄຊ ເລຂາພັກບ້ານໃນບ້ານແສນອິນ ແລະ ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ສອນໄຊ ຈິດປັນຍາ ຫົວໜ້າໜ່ວຍງານກົດໝາຍ ແລະ ໂຄສະນາເຜີຍແຜ່ກົດໝາຍ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ສະບັບເລກທີ 781/ຄປມ ລົງວັນທີ 31 ທັນວາ 2025 ວ່າດ້ວຍການຮັບຮອງເອົາຄອບຄົວ ແລະ ບ້ານແບບຢ່າງປະຕິບັດກົດໝາຍ, ຊຶ່ງການມອບໃບຢັ້ງຢືນຄອບຄົວແບບຢ່າງປະຕິບັດກົດໝາຍ ມີຄອບຄົວທັງໝົດ 32 ຄອບຄົວ. ຕະຫຼອດໄລຍະຜ່ານມາ, ບ້ານໄດ້ເອົາໃຈໃສ່ໃນການກໍ່ສ້າງຄອບຄົວ ແລະ ບ້ານແບບຢ່າງປະຕິບັດກົດໝາຍ ຕາມຂໍ້ຕົກລົງຂອງກະຊວງຍຸຕິທຳ ສະບັບເລກທີ 1399/ກຍ ລົງວັນທີ 7 ທັນວາ 2017 ໂດຍການປະຕິບັດຕາມຫ້າມາດຖານຂອງຄອບຄົວ ແລະ ຫົກມາດຖານຂອງບ້ານ, ໂດຍສະເພາະແມ່ນການເຄົາລົບລະບຽບຂອງບ້ານ, ກົດໝາຍຂອງລັດທີ່ວາງອອກແຕ່ລະໄລຍະ, ເຮັດໃຫ້ປະຊາຊົນພາຍໃນບ້ານມີຄວາມສະຫງົບໂດຍພື້ນຖານ. ໃນຕອນທ້າຍ, ທ່ານ ທອງຄຸນ ໄຊຍະຄອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດປົກປ້ອງກົດໝາຍ ໄດ້ເນັ້ນໜັກໃຫ້ທາງຫ້ອງການຍຸຕິທຳເມືອງ ແລະ ໜ່ວຍງານຜູ້ທີ່ໄດ້ຮັບຜິດຊອບຕ້ອງສືບຕໍ່ຕິດຕາມກວດກາ, ລົງຊຸກຍູ້ວຽກງານສົ່ງເສີມຍຸຕິທຳ ຮາກຖານບ້ານໃຫ້ມີຄວາມເຂັ້ມແຂງຕໍ່ກັບເລຂາພັກບ້ານ, ນາຍບ້ານ ແລະ ພ້ອມດ້ວຍປະຊາຊົນພາຍໃນບ້ານ ຕ້ອງເອົາໃຈໃສ່ເຂົ້າຮ່ວມເຊື່ອມຊຶມບັນດາເອກະສານ, ກົດລະບຽບຂອງບ້ານ, ໂດຍສະເພາະແມ່ນຄະນະໜ່ວຍໄດ້ໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ຕ້ອງໄດ້ຝຶກອົບຮົມຕາມດຳລັດ 626/ດບ. ພ້ອມກັນນີ້ກໍຕ້ອງຮັກສາມູນເຊື້ອໃນການປົກປັກຮັກສາຄອບຄົວ ແລະ ບ້ານແບບຢ່າງ, ປະຕິບັດກົດໝາຍຂອງຕົນໄວ້ໃຫ້ຍືນຍົງຕະຫຼອດໄປ. ປະທານຄະນະກຳມະການປົກຄອງເມືອງສຳພັນ ແຂວງຜົ້ງສາລີ ລົງຕິດຕາມຊຸກຍູ້ການກໍ່ສ້າງໂຮງຮຽນປະຖົມບ້ານມົກກົກນ້ອຍ ທີ່ຂຶ້ນກັບກຸ່ມນ້ຳລີ. ໃນວັນທີ 2 ມີນາ 2026 ຜ່ານມານີ້, ການນຳຂອງເມືອງສຳພັນ ແຂວງຜົ້ງສາລີ ນຳໂດຍທ່ານ ນຸດ ໄຊຍະວົງ ປະທານຄະນະກຳມະການປົກຄອງເມືອງ, ມີທ່ານ ບຸນເຊີນ ບຸນທະລາ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບໍລິສັດດວງມະນີຈັນ ຜູ້ຮັບເໝົາກໍ່ສ້າງ, ມີຄະນະກຳມະການຕິດຕາມການກໍ່ສ້າງຂັ້ນເມືອງ ພ້ອມດ້ວຍເລຂາພັກກຸ່ມບ້ານນ້ຳລີ ແລະ ເລຂານາຍບ້ານບ້ານມົກກົກນ້ອຍ ໄດ້ພ້ອມກັນລົງຕິດຕາມຊຸກຍູ້ການກໍ່ສ້າງໂຮງຮຽນປະຖົມຂອງບ້ານມົກກົກນ້ອຍ, ຊຶ່ງໂຮງຮຽນດັ່ງກ່າວແມ່ນໂຄງການທຶນຊ່ວຍເຫຼືອຂອງນາຍົກລັດຖະມົນຕີແຫ່ງ ສປປ ລາວ, ລວມມູນຄ່າໃນການກໍ່ສ້າງທັງໝົດ 83,570 ໂດລາ, ເທົ່າກັບ 1 ຕື້ກວ່າກີບ, ເປັນອາຄານຊັ້ນດຽວ, ປະກອບມີຫ້າຫ້ອງຮຽນ, ໜຶ່ງຫ້ອງການຄູ, ມີຂະໜາດ 8 ແມັດ ຄູນ 39 ແມັດ. ຈາກນັ້ນໄດ້ຮັບຟັງການລາຍງານຂອງຄະນະກຳມະການປະຈຳພາກສະໜາມໃຫ້ຮູ້ວ່າ, ໂຄງການກໍ່ສ້າງໂຮງຮຽນປະຖົມສົມບູນບ້ານມົກກົກນ້ອຍ ໄດ້ເລີ່ມລົງມືຈັດຕັ້ງປະຕິບັດໂຄງການແຕ່ວັນທີ 27 ພະຈິກ 2025 ແລະ ມາຮອດໃນປັດຈຸບັນ ໂຄງການໄດ້ມີຄວາມຄືບໜ້າ ແລະ ມີຜົນສຳເລັດຫຼາຍໜ້າວຽກ ເປັນຕົ້ນແມ່ນ ວຽກງານດິນສຳເລັດ 100 ສ່ວນຮ້ອຍ, ວຽກເບຕົງໂຄງສ້າງສຳເລັດ 99 ສ່ວນຮ້ອຍ, ວຽກກໍ່ໂບກສຳເລັດ 45 ສ່ວນຮ້ອຍ, ວຽກຕິດຕັ້ງສຳເລັດ 41.78 ສ່ວນຮ້ອຍ, ວຽກເຟີນີເຈີສຳເລັດ 48.46 ສ່ວນຮ້ອຍ, ວຽກຮົ້ວອ້ອມສຳເລັດ 30 ສ່ວນຮ້ອຍ. ລວມບັນດາໜ້າວຽກທີ່ໄດ້ຈັດຕັ້ງປະຕິບັດສຳເລັດແມ່ນ 50 ຈຸດເກືອບເທົ່າ 6 ສ່ວນຮ້ອຍ. ໃນການລົງກວດກາຕິດຕາມໃນຄັ້ງນີ້, ປະທານຄະນະກຳມະການປົກຄອງເມືອງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບໍລິສັດຜູ້ຮັບເໝົາກໍ່ສ້າງ ທີ່ໄດ້ເອົາໃຈໃສ່ຕັ້ງໜ້າ ເຮັດໃຫ້ວຽກງານການກໍ່ສ້າງມີຄວາມຄືບໜ້າຫຼາຍ. ພ້ອມນີ້ທ່ານຍັງໄດ້ແນະນຳໃຫ້ທາງບໍລິສັດຜູ້ຮັບເໝົາກໍ່ສ້າງສືບຕໍ່ປະຕິບັດບັນດາໜ້າວຽກໃນການກໍ່ສ້າງຈົນກວ່າໂຄງການຈະສຳເລັດຕາມແຜນ ເປັນຕົ້ນແມ່ນ ສືບຕໍ່ຈັດຕັ້ງປະຕິບັດວຽກໂບກ, ວຽກຕິດຕັ້ງ, ວຽກທາສີ, ວຽກສະໜອງເຟີນີເຈີ, ວຽກຮົ້ວອ້ອມ ແລະ ພ້ອມທັງຮຽກຮ້ອງໃຫ້ບໍລິສັດເຮັດຕາມຂັ້ນຕອນຂອງການກໍ່ສ້າງ ແລະ ຕ້ອງຮັບປະກັນຄຸນນະພາບໃຫ້ຖືກຕ້ອງຕາມເຕັກນິກວິຊາການຢ່າງເຂັ້ມງວດ. ພ້ອມນີ້ໃຫ້ເອົາໃຈໃສ່ຄວາມປອດໄພໃນການກໍ່ສ້າງ ແລະ ຕ້ອງເລັ່ງມືໃຫ້ທັນກັບກຳນົດເວລາ. ກອງປະຊຸມຄົບຄະນະບໍລິຫານງານສະຫະພັນແມ່ຍິງເມືອງໃໝ່ຄັ້ງທີ 3 ສະໄໝທີ 9. ກອງປະຊຸມດັ່ງກ່າວໄດ້ເປີດຂຶ້ນໃນວັນທີ 3 ມີນາ 2026 ຢ່າງເປັນທາງການ, ໂດຍພາຍໃຕ້ການເປັນປະທານຂອງສະຫາຍ ບຸນ ສຸນວິເລີດ ກຳມະການປະຈຳພັກເມືອງ, ຮອງເລຂາພັກເມືອງ, ປະທານກວດກາພັກລັດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນເມືອງ, ມີບັນດາກຳມະການພັກເມືອງ, ຕາງໜ້າຫ້ອງອົງການຈັດຕັ້ງມະຫາຊົນສາມຫ້ອງການ, ມີຄະນະບໍລິຫານງານອ້ອມຂ້າງ ແລະ ຮາກຖານ ເຂົ້າຮ່ວມທັງໝົດ 17 ສະຫາຍ, ຍິງ 14 ສະຫາຍ. ໃນທົ່ວເມືອງມີຮາກຖານໜ່ວຍ 115 ໜ່ວຍ ແລະ ສອງຈຸ, ໃນນີ້ມີໜ່ວຍອ້ອມຂ້າງ 15 ໜ່ວຍ, ຂະຫຍາຍສະມາຊິກໃໝ່ 40 ຄົນ, ປັດຈຸບັນມີສະມາຊິກທັງໝົດ 2,915 ຄົນ, ອີງຕາມແຜນພັດທະນາຂອງສູນກາງສະຫະພັນແມ່ຍິງລາວ 10 ແຜນງານ 24 ໂຄງການ ແລະ ອີງຕາມແຜນພັດທະນາແມ່ຍິງແຂວງ 10 ແຜນງານ 47 ໂຄງການ. ສະຫະພັນແມ່ຍິງເມືອງໄດ້ຫັນມາເປັນ 10 ແຜນງານ 24 ໂຄງການ. ໜຶ່ງປີຜ່ານມາໄດ້ຮັບຜົນສຳເລັດຫຼາຍດ້ານ. ຫ້ອງການສະຫະພັນແມ່ຍິງໄດ້ລົງເຜີຍແຜ່ຄວາມຮູ້ກ່ຽວກັບການຈັດຕັ້ງປະຕິບັດການສ້າງຄອບຄົວ, ບ້ານແມ່ຍິງສາມດີ ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງ, 3 ໄດ້ 611 ຄອບຄົວ, ກວມເອົາ 75%, ໄດ້ຈັດຕັ້ງເຜີຍແຜ່ຄຳຂວັນເນື້ອໃນຂໍ້ແຂ່ງຂັນ 3 ດີ ໃຫ້ແກ່ສະມາຊິກສະຫະພັນແມ່ຍິງບັນດາເຜົ່າ 115 ໜ່ວຍ ແລະ ສອງຈຸ, ມີຜູ້ເຂົ້າຮ່ວມເຊື່ອມຊຶມ 2,915 ຄົນ, ຍິງ 2,915 ຄົນ, ເຂົ້າຮ່ວມແຂ່ງຂັນ 2,915 ກວມເອົາ 100%, ພົນລະເມືອງດີ 2,915 ຄົນ, ພັດທະນາດີ 2,488 ຄົນ, ສ້າງຄອບຄົວດີ 2,651 ຄົນ, ໄດ້ບຸກຄົນ 3 ດີ ປະເພດທີ 1 2,488 ຄົນ, ບຸກຄົນ 3 ດີ ປະເພດ 2 487 ຄົນ, ກົມກອງ 3 ດີ 26 ໜ່ວຍ ແລະ ສອງຈຸ, ບ້ານ 3 ດີ 81 ບ້ານ. ຫ້ອງການສະຫະພັນແມ່ຍິງໄດ້ຂຽນຂ່າວອອກຂ່າວທັງໝົດ 10 ຂ່າວ, ແມ່ຍິງອາຍຸ 15 ປີຂຶ້ນໄປ ໄດ້ຮັບຂ່າວສານທີ່ເປັນປະໂຫຍດກວມ 80%, ໄດ້ເຜີຍແຜ່ກົດໝາຍວ່າດ້ວຍການປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ 10 ບ້ານ ສອງໝວດ, ໂຮງຮຽນມີຜູ້ເຂົ້າຮ່ວມ 627 ຄົນ, ຍິງ 315 ຄົນ, ເຜີຍແຜ່ກົດໝາຍການຄ້າມະນຸດ 10 ບ້ານ, ມີຜູ້ເຂົ້າຮ່ວມ 380 ຄົນ, ຍິງ 173 ຄົນ. ຫ້ອງການສະຫະພັນແມ່ຍິງເມືອງໃໝ່ ຍັງໄດ້ຮ່ວມກັບຫ້ອງການສຶກສາ ແລະ ໂຄງການຫ່ວງໃຍຮ່ວມໃຈພັດທະນາລຸງຊຸກຍູ້ ໂຄສະນາປຸກລະດົມສົ່ງເສີມກ່ອນໄວຮຽນ ສຶກສານອກລະບົບໜຶ່ງຄັ້ງ ສີ່ບ້ານ, ມີຜູ້ເຂົ້າຮ່ວມທັງໝົດ 85 ຄົນ, ຍິງ 45 ຄົນ. ສະຫະພັນແມ່ຍິງເມືອງຍັງໄດ້ນຳພາເຊື່ອມຊຶມນະໂຍບາຍຂອງພັກ, ກົດໝາຍລະບຽບຂອງລັດ, ມູນເຊື້ອວັນສຳຄັນຂອງຊາດຂອງພັກແມ່ຍິງສາກົນ, ວັນສ້າງຕັ້ງສະຫະພັນແມ່ຍິງລາວ, ວັນທີ 1 ມິຖຸນາ, 25 ພະຈິກ ຈຳນວນສາມຄັ້ງ, ມີສະມາຊິກເຂົ້າຮ່ວມທັງໝົດ 465 ຄົນ, ຍິງ 354 ຄົນ, ຊາຍ 111 ຄົນ. ສະຫະພັນແມ່ຍິງຍັງໄດ້ຊ່ວຍເຫຼືອປົກປ້ອງເດັກຜູ້ທີ່ຖືກທຳຮ້າຍຮຸນແຮງທາງຮ່າງກາຍຈຳນວນໜຶ່ງຄົນ, ຊາຍໜຶ່ງຄົນ, ຊ່ວຍເຫຼືອຈາກອົງການຫ່ວງໃຍຮ່ວມໃຈພັດທະນາຈຳນວນ 2 ລ້ານກີບ. ນອກຈາກນີ້, ຫ້ອງການສະຫະພັນແມ່ຍິງຍັງໄດ້ເຄື່ອນໄຫວວຽກງານກອງທຶນເຈັດກຸ່ມ, ສີ່ໜ່ວຍອ້ອມຂ້າງບ້ານ, ມີສະມາຊິກທັງໝົດ 158 ຄົນ, ຍິງ 142 ຄົນ, ຊາຍ 16 ຄົນ, ມີເງິນທ້ອນທັງໝົດ 533 ລ້ານ 5 ແສນກີບ. ກຸ່ມທ້ອນເງິນຂັ້ນບ້ານຮ່ວມກັບອົງການແຄເຈັດບ້ານ ມີເງິນທ້ອນໂຮມທັງໝົດ 43 ລ້ານ 230 ພັນກີບ. ໃນຕອນທ້າຍ, ທ່ານປະທານໄດ້ໂອ້ລົມ ແລະ ຊີ້ແຈງຕໍ່ຄະນະບໍລິຫານງານຂອງ ຈົ່ງພ້ອມພຽງຮຽງໜ້າການຈັດຕັ້ງປະຕິບັດໜ້າທີ່ວຽກງານຂອງສະຫະພັນແມ່ຍິງເມືອງໃໝ່ ໃຫ້ປະສົບຜົນສຳເລັດຕາມທີ່ຂັ້ນເທິງມອບໝາຍໃຫ້. ທ່ານຜູ້ຟັງ, ຕໍ່ໄປຈະວ່າທ່ານມາຮັບຟັງພະຍາກອນອາກາດປະຈຳວັນທີ 4 ມີນາ 2026. ສະພາບລວມ, ຄວາມກົດດັນສູງຂອງອາກາດເຢັນຍັງສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ຢູ່ແຂວງພາກເໜືອ, ສ່ວນພາກກາງ ແລະ ພາກໃຕ້ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 4 ມີນາ 2026 ຫາເວລາ 7 ໂມງເຊົ້າຂອງວັນທີ 5 ມີນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 30% ຂອງພາກ. ອຸນຫະພູມໃນລະຫວ່າງ 9 ຫາ 29 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດມື້ນີ້ 15.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 29.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ. ອາກາດໜາວເຢັນຫຼາຍຫາໜາວເຢັນ, ຊຶ່ງອາດຈະມີຜົນກະທົບຕໍ່ສຸຂະພາບ, ໂດຍສະເພາະເດັກນ້ອຍ ແລະ ຜູ້ສູງອາຍຸ. ຂໍໃຫ້ຮັກສາສຸຂະພາບ, ນຸ່ງຫົ່ມໃຫ້ຮ່າງກາຍອົບອຸ່ນຢູ່ສະເໝີ, ພ້ອມທັງຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 4 ມີນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ, ລາຍການຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ອ່ານ.